ນີ້ຄືຮ້ານງົວປິ່ນທີ່ດັງທີ່ສຸດໃນນະຄອນຫຼວງວຽງຈັນ ແລະກະແຊບທີ່ສຸດອີກ. ມື້ນີ້ມີແຂກມາຢ້ຽມຢາມທາຣີ ກະເລີຍພາກັນມາກິນງົວປິ່ນຢູ່ຮ້ານນີ້ ຖືວ່າເປັນຮ້ານດັງທີ່ສຸດໃນວຽງຈັນຕອນນີ້. ຖ້າຫາກທ່ານຜູ້ຊົມທ່ານໃດມາວຽງຈັນ ກະຢ່າລືມມາລອງຊິມເບິ່ງເດີ ຮ້ານນີ້ແຊບບໍ່ໃຫ້ເວົ້າ. ສະບາຍດີພໍ່ແມ່ພີ່ນ້ອງ, ພົບກັບທາຣີ. ບັນຍາກາດແລງໆຢູ່ທີ່ນະຄອນຫຼວງວຽງຈັນ. ຕອນນີ້ກຳລັງຂີ່ລົດໄປຮ້ານງົວປິ່ນເຈົ້າດັງເນາະ. ຕອນແລງໆມາຈັ່ງຊີ້ກໍຕ້ອງຫາຮ້ານຂອງແກ້ມແຊບໆ ແລະ ຮ້ານທີ່ເຮົາຈະໄປນີ້ກໍຄືເປັນຮ້ານທີ່ມີຢູທູບເບີດັງຄົນໄທເຄີຍມາຣີວິວເນາະ, ບໍ່ວ່າຊິເປັນບ່າວພູມ ແມ່ໂຂງອອນທົວ ຫຼືວ່າດີເຈພູມກໍເຄີຍມາຄືກັນ. ຈຸດເດັ່ນຂອງຮ້ານນີ້ກໍຄືທຳເລທີ່ເໝາະສົມເນາະ, ເພິ່ນຕັ້ງຢູ່ແຄມທາງໃຫຍ່ເລີຍ ເຂດບ້ານໜອງໜ້ຽງ. ເຊິ່ງວ່າງົວປິ່ນເພິ່ນນີ້ ເພິ່ນຈະປິ່ນມື້ລະສາມຫາສີ່ໂຕ. ຮ້ານຂອງເພິ່ນນີ້ ເພິ່ນຈະປິດທຸກໆວັນອາທິດເດີ, ຖ້າວ່າໃຜມາວັນອາທິດນີ້ ແມ່ນບໍ່ໄດ້ກິນເນາະ. ເພິ່ນຈະເປີດວັນຈັນເຖິງວັນເສົາ ນັບຕັ້ງແຕ່ເວລາປະມານບ່າຍ 1 ໂມງ 2 ໂມງນີ້ແຫຼະເນາະ, ປິ່ນແລ້ວ ແລ້ວກະເສີບ. ຖ້າວ່າລູກຄ້າມາເພິ່ນກະບໍລິການເລີຍ. ເຄັດລັບຂອງຮ້ານນີ້ກໍຄືແຈ່ວເດີທ່ານຜູ້ຊົມ, ແຈ່ວນ້ຳຈິ້ມຫັ້ນນະ. ເພິ່ນຈະມີສອງແຈ່ວເນາະ ຄືແຈ່ວເພ້ຍ, ແຈ່ວເພ້ຍນີ້ກະລົດຊາດເປັນເອກະລັກ ຖືວ່າແຊບຫຼາຍ. ອີກແຈ່ວໜຶ່ງກໍເປັນແຈ່ວຕັບ. ນອກຈາກງົວປິ່ນ ຮ້ານເພິ່ນກໍຈະມີຊອຍຈຸກໍມີເນາະ, ອົບງົວນີ້ແຫຼະ, ອົບປະເພດເຄື່ອງໃນ ຫຼືວ່າກະດູກມັນນະ, ອັນນັ້ນກໍແຊບຄືກັນ. ນອກນັ້ນກໍຈະມີປະເພດກ້ອຍ, ກ້ອຍຫຳເນາະ ຫຼືວ່າປີ້ງໄສ້, ປີ້ງໄສ້ເພິ່ນກ່ຽວໃສ່ກັບຫອມບົ່ວຫົວໃຫຍ່ຫັ້ນນະ. ກ່ຽວແລ້ວກໍມາຊອຍຈ້ຳແຈ່ວ ຖືວ່າສຸດຍອດຄືກັນ. ແລະ ຈຸດພິເສດອີກຢ່າງໜຶ່ງຂອງຮ້ານເພິ່ນນີ້ກໍຄື ຄົນທີ່ຊອຍຫັ້ນຈະເປັນຜູ້ຍິງເນາະ, ຜູ້ທີ່ໃສ່ເສື້ອແດງ. ແລະ ຕອນນີ້ເພິ່ນກໍມີຜູ້ຊ່ວຍຫຼາຍຄົນອີກ, ຖືວ່າຢູ່ໃນທີມງານຂອງເພິ່ນນັ້ນແຫຼະເນາະ. ເມື່ອກ່ອນຮ້ານນີ້ຫັ້ນຈະເປັນຮ້ານນ້ອຍໆເນາະ, ອັນນີ້ຄືເປັນຮ້ານທີ່ເພິ່ນປຸກໃໝ່ ປັບປຸງໃໝ່ ຢູ່ໃນຊ່ວງ 1 ປີຜ່ານມານີ້ແຫຼະ, ເນື່ອງຈາກວ່າຂາຍດີແຮງເນາະ, ຂາຍດີແຮງ ມື້ລະສາມສີ່ໂຕ, ລູກຄ້າເຂົ້າຫຼາຍ ກໍເລີຍຂະຫຍາຍຮ້ານ ຂະຫຍາຍກິດຈະການ. ຕາມທີ່ຮູ້ນີ້ກໍຄືເພິ່ນມີອີກສາຂາໜຶ່ງຢູ່ແຖວຄິວລົດສາຍເໜືອ ເປັນອີກສາຂາທີສອງວ່າຊັ້ນ. ເອົາ ຖ້າວ່າໃຜຢາກຮູ້ລາຍລະອຽດກະແຊັດມາຖາມຕື່ມເນາະ, ຈະສົ່ງແຜນທີ່ຮ້ານໃຫ້. ງົວປິ່ນຮ້ານດັງວຽງຈັນ, ງົວປິ່ນສຳເລັດ. ໂອ້ ເກືອບເບິດ ເກືອບເບິດ. ສະບາຍດີ ສະບາຍດີ. ພາຄົນດັງມາຢາມ. ເອົາຂອງຝາກ ຂອງຝາກ. ນີ້ ຮ້ານນີ້ຄົນຫຼາຍຕະຫຼອດເນາະ. ໂອ້ຍ FC ດີເຈພູມມາຖະຫຼົ່ມຫຼັງເຮືອນຜົມນະຂະໜາດ. ບໍ່ ຕາມມາເບິ່ງກັນນະ. ໂດຍ ໂດຍ ໂອ້ຍ ໂດຍ ຂະໜາດເລີຍ. ຄັບຜົມ ຄັບຜົມ ຄັບ. ເຊີນ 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 ເຊີນເດີ ເອົາຕົວແຊບໆໃຫ້ເລີຍມື້ນີ້. ມື້ນີ້ມາເຢຍມບ້ານນີ້ກັນບໍ່? ບໍ່ຄັບ ບໍ່ ເພິ່ນຈະຂຶ້ນເຮືອນຄືເກົ່າ. ຝັ່ງໄທມາຫຼາຍໆ. ອັນນີ້ເຈົ້າຂອງຮ້ານງົວປິ່ນສຳເລັດ. ຄັບ ວ່າເປັນໄປໄດ້ ເພິ່ນປິດ. ເພິ່ນເປັນເພື່ອນກັນກັບບ່າວພູມ ແມ່ໂຂງອອນທົວ ເປັນໝູ່ກັນ. ອັນນີ້ໂຕຢູ່ໃດ? ໂຕທີສາມ ໂຕສຸດທ້າຍ ໂຕທີສາມ. ໝົດແລ້ວບໍ່ນີ້ນະ? ເຫຼືອໂຕນີ້ແຫຼະ. ໂອ້ ໂຕທີສາມ ໂຕສຸດທ້າຍແລ້ວວະນີ້. ຄົນຫຼາຍທຸກມື້ເລີຍຮ້ານນີ້. ຫາບ່ອນນັ່ງກ່ອນເນາະ ມາກິນງົວປິ່ນນີ້. 100 ກວ່າຄົນເນາະ ຢູ່ນີ້ເນາະ. ຊຳນານຂະໜາດເລີຍແມ່ຄ້າພີ່ນ້ອງ ລາວສັບແບບ ອັນນີ້ບັນຍາກາດພາຍໃນຮ້ານເນາະ. ໂອ້ ຄົນມາຫຼາຍຂະໜາດເລີຍ. ອັນນີ້ງົວປິ່ນເຂົາເຈົ້າຂາຍໂຕທີສາມແລ້ວ ໃກ້ຊິເບິດແລ້ວ ເກືອບມາບໍ່ທັນເນາະ ແຕ່ວ່າຍັງພໍໄດ້ກິນຢູ່. ຄົນຫຼາຍໃນນີ້ທຸກມື້ເລີຍເດ້ນີ້. ງົວປິ່ນສຳເລັດຖືວ່ານິຍົມສຸດໃນວຽງຈັນ. ອັນນີ້ແມ່ນຢູທູບເບີຈາກເຊໂປນ ຊື່ຫຍັງເນ? ລາເອັກ. ລາເອັກ. ພາສາອັງກິດ ລາເອັກ. ລາເອັກ. ຊ່ອງເດ? ຊ່ອງລາເອັກເລີຍ. ຊ່ອງລາເອັກເນາະ. ຝາກຕິດຕາມເດີ ຈາກເຊໂປນເນາະ ມາກິນງົວປິ່ນຈາກຮ້ານດັງວຽງຈັນເດ້ນີ້ນະ ຮ້ານດັງຂອງວຽງຈັນ. ເດີນທາງຈາກເຊໂປນປະມານ 700-800 ຫຼັກ 700-800 ຫຼັກ ເພື່ອມາກິນ ງົວປິ່ນທີ່ວຽງຈັນ. ໂອ້ ໂອ້ ມີຊອຍຈຸພ້ອມເດ້. ຊອຍຈຸ ກິນຢູ່ບໍ່ນີ້? ກິນໄດ້ຢູ່ ກິນໄດ້ຢູ່ເນາະ. ມາເດີ ສ່ວນໜຶ່ງ ກົດພາບນິ້ງພ້ອມເດີ. ເກັບຮ້ານໃຫ້ລູກຄ້າແລ້ວ ເບິດແລ້ວ ບໍ່ປິ່ນແລ້ວ. ເອົາ ລາເອັກ ເຕັມທີ່ ລາເອັກ. ແຊບຫຼາຍ ແຊບຫຼາຍ ແຊບບໍ່? ໃຫ້ມີລ້ຽງເດີ. ມາຂາຍຫຍັງຫັ້ນນະ? ຂະໜົມ ແກ້ວເບຍ. ອໍ ຂະໜົມ ຄົນລະເຕົ່າ. ເອົາບໍ່ ເອົາບໍ່? ຊື້ຊ່ອຍຈັກຖົງຈັກໃດ. ວ່າກໍໄດ້ ແກ້ວເບຍ. ບໍ່ຂາຍຫຍັງ ຂະໜົມບໍ່? ເອົາ ຄລິບນີ້ກໍຂໍຂອບໃຈທ່ານຜູ້ຊົມທຸກທ່ານທີ່ຕິດຕາມຮັບຊົມຈົນຈົບ ແລ້ວພົບກັນໃໝ່ຄລິບວິດີໂອໜ້າເດີ.